ກາບທັກທາຍສະບາຍດີ ສະຫວັດດີພໍ່ແມ່ພີ່ນ້ອງເໝິດສູ່ຄູ່ສູ່ຄົນຄືເກົ່າ. ຍິນດີຕ້ອນຮັບທຸກຄົນເຂົ້າສູ່ຊ່ອງບ່າວໂນດພາເລາະພີ່ນ້ອງ. ເອົາ ມື້ນີ້ບ່າວໂນດມາຮອດເມືອງສະໝວຍແລ້ວພີ່ນ້ອງ. ເມື່ອຄືນນີ້ກໍມານອນຢູ່ທີ່ວັດສະໝວຍນັ້ນເອງພີ່ນ້ອງເນາະ. ຖ້າວ່າໃຜມາເມືອງສະໝວຍແລ້ວບໍ່ມາຈຸດນີ້ ແປວ່າບໍ່ຮອດເມືອງສະໝວຍພີ່ນ້ອງ. ຈຸດນີ້ເປັນຈຸດໜຶ່ງທີ່ວ່າໜ້າສົນໃຈທີ່ສຸດ ວິວຫຼັກລ້ານພີ່ນ້ອງ ຢູ່ໃນຫຸບເຂົາເລີຍເດ້. ເມື່ອຄືນນີ້ບ່າວໂນດເດີນທາງມາເນາະ ກະຄ່ຳເຕີບພີ່ນ້ອງ ຈຶ່ງມາຮອດຕົວເມືອງສະໝວຍ. ເມື່ອຄືນມາຂໍນອນຢູ່ທີ່ວັດຕົວເມືອງສະໝວຍນີ້ເອງພີ່ນ້ອງເນາະ. ຢູ່ຫວ່າງນີ້ຈະເປັນຈຸດສູງ. ບ່າວໂນດມາແຕ່ລະເທື່ອນີ້ ຖ້າວ່າບໍ່ໄດ້ທັນໄດ້ເຂົ້າໄປໝູ່ບ້ານ ບ່າວໂນດຈະມາແວ່ຂໍນອນຢູ່ວັດນີ້ພີ່ນ້ອງເນາະ ນຳຍ່າເພິ່ນເນາະ ຂໍອະນຸຍາດນຳຍ່າເພິ່ນ ແລ້ວກໍກາງເຕັນນອນ ຜູກເປ້ນອນພີ່ນ້ອງ. ພີ່ນ້ອງ ຂ້າງໜ້ານີ້ກໍຄືຕົວເມືອງສະໝວຍ ແຂວງສາລະວັນເດີພີ່ນ້ອງເນາະ. ຖ້າວ່າໃຜບໍ່ມາຈຸດນີ້ ກະແປວ່າມາບໍ່ຮອດພີ່ນ້ອງເນາະ. ຈຸດນີ້ເພິ່ນກໍປັບປ່ຽນເປັນສະຖານທີ່ຂອງວັດວາອາຮາມຮຽບຮ້ອຍພີ່ນ້ອງເນາະ ແລະເປັນຈຸດທີ່ວ່າເຫັນຕົວເມືອງສະໝວຍໝົດເລີຍ 360 ອົງສາພີ່ນ້ອງເອີຍ. ພູເຂົາອ້ອມຮອບ ເປັນພູເຂົາອ້ອມຮອບທັງໝົດເລີຍ ແລະຢູ່ຂ້າງໜ້ານີ້ຈະເປັນແມ່ນ້ຳເຊໂປນເນາະ. ແມ່ນ້ຳເຊໂປນນີ້ແມ່ນໄຫຼມາແຕ່ປະເທດຫວຽດນາມ ແລ້ວກໍໄຫຼມາໃສ່ຕົວເມືອງສະໝວຍ ແຂວງສາລະວັນນີ້ ແລ້ວກໍໄຫຼເຂົ້າໄປປະເທດຫວຽດນາມ ແລ້ວຈຶ່ງໄຫຼເຂົ້າໄປບ້ານດົງອີກເທື່ອໜຶ່ງພີ່ນ້ອງເນາະ. ໂອ້ ວິວບັນຍາກາດສວຍສົດງົດງາມພີ່ນ້ອງເນາະ 360 ອົງສາ ກໍຄືພູເຂົາ ແລະທະເລໝອກ. ຢູ່ທາງເບື້ອງພຸ້ນນີ້ຈະອອກໄປໝູ່ບ້ານຕັງກວນ ຫຼືວ່າອອກໄປຊາຍແດນລາວຫວຽດນາມກໍໄດ້. ຈະເປັນດ່ານນ້ອຍສຳລັບຊາວບ້ານເຂົາເຈົ້າໄປມາຫາສູ່ກັນກັບພີ່ນ້ອງເຂດຫວຽດນາມພີ່ນ້ອງເນາະ. ທາງເບື້ອງພຸ້ນ ຖ້າເຮົາອອກໄປພຸ້ນ ພຸ້ນ ພີ່ນ້ອງເຫັນບໍ່ ຫົນທາງຢູ່ພຸ້ນ ແນມໄປເຫັນຫົນທາງຢູ່ພຸ້ນເນາະ ແມ່ນເຮົາຈະອອກໄປດ່ານລະໄລເນາະ. ມີນັກທ່ອງທ່ຽວຫຼາຍໆຄົນເດ້ ທີ່ມາຫຼິ້ນດ່ານລະໄລພີ່ນ້ອງເນາະ ມາຫຼິ້ນດ່ານຊາຍແດນລາວຫວຽດນາມນັ້ນເອງ. ເປັນຖະໜົນຫົນທາງທີ່ວ່າເປັນບາງຊ່ວງທີ່ວ່າຍາກ ບາງຊ່ວງກໍສະບາຍພີ່ນ້ອງເນາະ. ມັນກະປະສົມປະສານກັນໄປຫັ້ນແຫຼະພີ່ນ້ອງເນາະ. ຖ້າວ່າໃຜມັກແອັດເວັນເຈີ ມາທ່ອງທ່ຽວສາຍແບບນີ້ນີ້ຄັກພີ່ນ້ອງເນາະ. ພຸ້ນ ທາງນັ້ນນະຝົນຕົກແລ້ວເນາະ ຝົນຕົກລິນຢູ່ພຸ້ນເດ້. ເຮົາໄປທາງອັນຊາຍແດນລາວຫວຽດນາມນີ້ໄດ້ຮັບຝົນແນ່ນອນພີ່ນ້ອງ ຄືບ່າວໂນດມາກ່ອນໆພຸ້ນແຫຼະເນາະ. ອ້າວ ຢູ່ລຸ່ມໆລົງໄປນີ້ກໍເປັນສວນມັນເຂົາເຈົ້າພີ່ນ້ອງເນາະ. ສວນມັນນີ້ກໍເປັນສວນມັນຊາວບ້ານເຂົາເຈົ້າ. ຊຸດກ່ອນ ຫວ່າງເດືອນກ່ອນໆນີ້ພີ່ນ້ອງ ເພິ່ນກໍພາກັນກົ່ນຮຽບຮ້ອຍແລ້ວເດ້ ມັນເນາະ ພາກັນກົ່ນຈົນໝົດແລ້ວ ໝົດແລ້ວ ແລ້ວກໍບັດນີ້ກໍອັນນັ້ນ ມາປູກໃໝ່ພີ່ນ້ອງເອີຍເນາະ ປູກໃຫ້ມັນທັນກັບທ້າຍປີພີ່ນ້ອງ ເພາະວ່າປີໜຶ່ງເພິ່ນຈະເກັບກ່ຽວເທື່ອໜຶ່ງ ໝວດມັນຕົ້ນນີ້ ມັນຕົ້ນ ມັນສຳປະຫຼັງຂອງຊາວບ້ານເຂົາເຈົ້າ. ໂຕນີ້ບ່າວໂນດກໍບໍ່ຮູ້ຄືກັນວ່າມັນຈະເປັນອັນນ່າ ຈະເປັນສາຍພັນໂຕໃດເນາະພີ່ນ້ອງ ບ່າວໂນດກໍບໍ່ຮູ້ຄືກັນ ບໍ່ຖະໜັດເລື່ອງອັນນີ້. ພຸ້ນ ຊາວບ້ານເຂົາເຈົ້ານີ້ສ່ວນຫຼາຍນີ້ເຂົາຈະມາເອົາແຮງແລກແຮງກັນຢູ່ລຸ່ມພຸ້ນໄດ໋ພີ່ນ້ອງເນາະ ເອົາແຮງແລກແຮງກັນຢູ່ລຸ່ມພຸ້ນ. ແນມໄປເຫັນແຕ່ຊາວບ້ານເຂົາເຈົ້າປູກ ເຂົາຈະປູກລຽນໆກັນລົງໄປເລີຍ ເຂົາຈະເອົາລົດ ທາງນີ້ທັນສະໄໝແຫຼະ ເຂົາຈະເອົາລົດຟອດແຫຼະ ພາກັນດຸດຮຽບຮ້ອຍແລ້ວ ແລ້ວກໍຈຶ່ງອັນນັ້ນ ຈຶ່ງມາປູກ ບາດນີ້ປູກ ແຕ່ວ່າເຂົາຈະເອົາຄົນປູກພີ່ນ້ອງເນາະ ຈະບໍ່ໄດ້ໃຊ້ເຄື່ອງຈັກປູກ ຄືຢູ່ລາວເຮົານີ້ຈະເປັນແບບນີ້ໝົດເລີຍພີ່ນ້ອງເນາະ. ເຮົາແນມໄປພຸ້ນກໍມີແຕ່ສວນມັນທັງໝົດແຫຼະພີ່ນ້ອງ ທຸກໆປີເຂົາກໍຕ້ອງທັນໃຫ້ເກັບກ່ຽວປະມານເດືອນ 12 ເດືອນ 12 ເດືອນ 1 ພີ່ນ້ອງເອີຍເນາະ. ດຽວຍ່າງລົງໄປເບິ່ງບັນຍາກາດຊາວບ້ານເຂົາເຈົ້າປູກມັນ ວິວນີ້ ໂອ້ຍ ງາມຂະໜາດເລີຍ ສວນມັນສວນນີ້ພີ່ນ້ອງເອີຍເນາະ ເປັນວິວທີ່ວ່າງາມຂະໜາດ. ອ້າວ ລະວັງເດ້ພີ່ນ້ອງເອີຍ ມາທາງນີ້ກໍລະວັງຢຽບຕົ້ນມັນເຂົາເຈົ້າເນາະ ບໍ່ງ່າຍພີ່ນ້ອງເອີຍ ກ່ອນຈະໄດ້ຜົນລະປູກແບບຊີ້ເນາະ ບໍ່ງ່າຍເລີຍ. ຊາວບ້ານກໍຊິມາແຮງຊ່ອຍແຮງກັນເນາະ ພາກັນຊ່ອຍແຮງກັນ ທີ່ລຸ່ມ ຜູ້ຕັດກໍຕັດໄປພີ່ນ້ອງເນາະ ຜູ້ປູກກໍປູກໄປໄດ໋ ຢູ່ທາງເຂດນີ້ນີ້ ແຮງຊ່ອຍແຮງເນາະ. ຍອມຮັບແຕ່ວ່າວິວຢູ່ທາງນີ້ນີ້ມັນງາມ ແລະ ອາກາດມັນດີພີ່ນ້ອງເນາະ ບໍ່ຄືທາງບ້ານເຮົາ ທາງບ້ານເຮົານີ້ເຢັນຢ່າງດຽວ ບໍ່ມີຝົນໄດ໋. ແຕ່ວ່າທາງນີ້ ໂອ້ ທັງຝົນທັງໜາວ. ສັງເກດຊາວບ້ານເຂົານຸ່ງເຄື່ອງນີ້ ເກືອບວ່າຈະບໍ່ຮ້ອນເລີຍໄດ໋ພີ່ນ້ອງ ທາງນີ້ເນາະ. ນີ້ຄືຄວາມສາມັກຄີຂອງຊາວບ້ານເຂົາເຈົ້າ ທີ່ວ່າເຂົາເຈົ້າມາເອົາແຮງແລກແຮງກັນ ແລ້ວກໍພີ່ນ້ອງກັນຢູ່ໃນເຂດນີ້ພີ່ນ້ອງເນາະ ໃນການປູກຝັງຕ່າງໆເລີຍ. ເຈົ້າຂອງສວນມັນ ສວນມັນສຳປະຫຼັງ ແມ່ນທັງໝົດເລີຍພຸ້ນ. ບາງຜູ້ຕັດກໍຕັດ ຜູ້ເກັບກໍເກັບ ຜູ້ປູກກໍປູກພີ່ນ້ອງ. ໂອ້ ເໜັບເອົາເລີຍເນາະ. ສະບາຍດີ ສະບາຍດີ ສະບາຍດີ. ແມ່ສູບກອກໄປພ້ອມ ບໍ່ມີກອກລະເມື່ອຍເນາະ ຕ້ອງໄດ້ສູບໄດ໋ພີ່ນ້ອງເອີຍ. ເຄີຍສູບແລ້ວເນາະ. ອ້າວ ສູບກອກໄປພ້ອມແລ້ວ. ຄັນແມ່ນຄົນໃນຊົນເຜົ່າເຮົານີ້ ຖ້າບໍ່ມີກອກນີ້ ສ່ຳຂາດເຂົ້າຂາດນ້ຳ ແມ່ນບໍ່? ຊຸເຈົ້າກໍສູບບໍ່? ບໍ່. ຄົນລຸ້ນໃໝ່ບໍ່ໄດ້ສູບແລ້ວເນາະ. ໂອ້ ຕິດເນາະ ສຽບລົງກັບຊິກະເນາະ. ປະເລີຍບໍ່ບາດນີ້? ປະ. ບໍ່ໄດ້ຫົດນ້ຳ ຕິດເລີຍ. ຖ້າຊ່ວງຝົນ ມັນໄປເອງມັນເລີຍເນາະ ເປັນເອງມັນເລີຍເນາະ. ມັນປະປົງ. ທາງນັ້ນປົງແລ້ວເພິ່ນວ່າ ຕອນນັ້ນປູກກ່ອນເດ້ ອັນນີ້ເກັບຕາມຫຼັງ. ໄດ້ເງິນແລ້ວຊຽວເອີຍ. ໄດ້ເງິນແລ້ວ ໄດ້ເງິນ. ອັນນີ້ພີ່ນ້ອງກັນບໍ່ ຫຼືວ່າ? ພີ່ນ້ອງກັນ ພີ່ນ້ອງກັນໝົດເລີຍ. ປູໝາກຢາງແຕ່ວັນນັ້ນ ແຮງແລ້ວ ແຮງຊ່ອຍແຮງເນາະ. ຈັກເທື່ອແລ້ວປູຢູ່ດິນ ສອງເທື່ອສາມເທື່ອແລ້ວບໍ່? ໂອ້ ສາມເທື່ອແລ້ວ ສາມເທື່ອແລ້ວເນາະ. ພີ່ນ້ອງກັນພີ່ນ້ອງ ຄືແຮງແລກແຮງຢູ່ທາງນີ້ໄດ໋ ເວລາເຂົາເຈົ້າເຮັດຊ່ອຍກັນໃນທາງນີ້ ເບິ່ງພຸ້ນເນາະ. ດິນເຂົາເຈົ້ານີ້ຄັກພີ່ນ້ອງ ດິນແຖວເຂດນີ້ເໝາະແກ່ການທີ່ວ່າຈະປູກກາເຟເນາະ ປູກກາເຟ ປູກພືດຕ່າງໆ ປູກໝາກກ້ວຍ ໄດ້ດີຂະໜາດໃດ໋. ດິນເຂດຊາຍແດນນີ້ ດິນທີ່ວ່າອຸດົມສົມບູນເນາະ ເປັນດິນທີ່ວ່າອຸດົມສົມບູນພີ່ນ້ອງເອີຍ. ສະບາຍດີລະ. ຢ້ານບໍ່ໂນດແລ້ວ ຢ້ານດັອກເຕີ. ໂອ້ ບໍ່ງ່າຍກ່ອນຈະໄດ້ນະ ປີໜຶ່ງກໍເກັບເທື່ອໜຶ່ງ ເກັບແລ້ວ ແລ້ວກໍຈ້າງລົດມາດຸດຕໍ່ເລີຍເນາະ. ນີ້ແຫຼະກໍຄືວິຖີຊີວິດໄທບ້ານເຂົາເຈົ້າຢູ່ໃນເຂດນີ້ພີ່ນ້ອງເນາະ. ບັນຍາກາດນີ້ດີ ຍອມຮັບ ຢູ່ທາງເມືອງສະໝວຍ ແຂວງສາລະວັນນີ້ ບັນຍາກາດດີຂະໜາດເລີຍ ວິວກໍຫຼັກລ້ານພີ່ນ້ອງເນາະ. ມີຝົນພ້ອມມື້ນີ້ ມີທັງຝົນທັງໜາວ. ແບບນີ້ເລີຍ ໃສ່ຄຸໃຜມັນ ແລ້ວກໍສຽບປັກໆໆໆໄປເລີຍເນາະ. ເອົາ ບໍ່ມີແບບ ບໍ່ມີອັນ ກະເອົາເລີຍເນາະ ສຽບປັກໆເອົາເລີຍ ກະເອົາເລີຍ. ນີ້ ບໍລິເວນສວນມັນ ໂອ້ ຖືວ່າລາຍຮັບແຕ່ລະປີມັນກໍໂອເຄເດ້ພີ່ນ້ອງເນາະ ທາງເຂດນີ້. ອັນນີ້ຄືແຮງ ຊ່ອຍແຮງ ຖ້າເວລາເຂົາເຈົ້າແລ້ວສວນອັນນີ້ ເຂົາກໍໄປຊ່ອຍກັນອີກສວນໜຶ່ງພີ່ນ້ອງເນາະ ຊ່ອຍກັນໄປເລື້ອຍໆ ຈົນແລ້ວພຸ້ນແຫຼະ. ນີ້ ດຽວນີ້ກໍຝົນຕົກລົງມາແລ້ວ. ອ້າວ ພີ່ນ້ອງເອີຍ ນີ້ກໍຄືວິຖີຊີວິດຄົນໃນເຂດຊົນນະບົດ ຫຼືວ່າຄົນໃນຊົນເຜົ່າເນາະ ທີ່ວ່າເຂົາເຈົ້າຕ້ອງເຮັດ ການຮ່ຳການຮຽນຢູ່ທາງເຂດນີ້ ເຂົາກໍຮຽນຢູ່ພີ່ນ້ອງ ໜັງສືເນາະ. ບາງຄົນກໍຈົບ ມ.6 ມ.7 ພີ່ນ້ອງ, ບາງຄົນກໍຈົບ ມ.2 ມ.3 ມ.4 ເນາະ, ຮຽນຈົບສ່ຳນັ້ນ. ເພາະວ່າທາງເຂດນີ້ນີ້ ເຂົາເຈົ້າມີດິນມີສວນຫຼາຍ ເຂົາເລີຍບໍ່ໄດ້ໄປເຮັດວຽກຢູ່ໃນເມືອງຄືບ້ານເຮົາພີ່ນ້ອງເນາະ, ຄືຢູ່ໃນເຂດເມືອງບ້ານບ່າວໂນດພີ່ນ້ອງ. ຖ້າວ່າຄົນໃນເຂດນັ້ນ ຖ້າຈົບມາກໍຕ້ອງໄປຫາເຮັດວຽກພີ່ນ້ອງເນາະ, ຂາຍແຮງງານໃຫ້ກັບຫ້ອງລາຫ້ອງການ ຫຼືວ່າໂຮງງານຕ່າງໆເນາະ, ຂາຍເວລາໃຫ້ເນາະ. ແຕ່ວ່າຢູ່ທາງເຂດນີ້ນີ້ແມ່ນເຂົາເຈົ້າຈະເຮັດກ່ຽວກັບການກະສິກຳ, ມີລ້ຽງງົວ ລ້ຽງແບ້ພີ່ນ້ອງເນາະ, ປູກຝັງພືດຕ່າງໆພີ່ນ້ອງ. ແລ້ວກະທ້າຍປີມາແລ້ວກະຂາຍເນາະ. ທາງນີ້ເຂົາເຈົ້າຈະເກັບເງິນເປັນປີໄດ໋ພີ່ນ້ອງເອີຍເນາະ, ທຸກໆປີເຂົາຈະມີລາຍໄດ້ເຂົ້າຄອບຄົວເຂົາເນາະ ໃນການເຮັດກະສິກຳຕ່າງໆແບບຊີ້. ເຂົາກໍລຶ້ງເຄີຍແລ້ວພີ່ນ້ອງເນາະ, ລຶ້ງເຄີຍທີ່ຈະເຮັດແບບນີ້ມາຕະຫຼອດ, ກໍເລີຍວ່າເປັນເລື່ອງທຳມະດາຂອງເຂົາ. ແຕ່ວ່າຢູ່ທາງເຂດໃນເມືອງເຮົານີ້ບໍ່ໄດ້ເດ້. ຖ້າວ່າເງິນບໍ່ເຂົ້າທຸກເດືອນນີ້ ໂອ້ ແປວ່າຢູ່ບໍ່ໄດ້, ເພາະວ່າຕ້ອງໄດ້ຊື້ຢູ່ຊື້ກິນພີ່ນ້ອງເນາະ, ຕ້ອງໄດ້ມີຄ່າໃຊ້ຈ່າຍ ຄ່ານ້ຳຄ່າໄຟຕ່າງໆ ຕ້ອງໄດ້ຊື້ໝົດທັງໝົດເລີຍພີ່ນ້ອງເນາະ, ຕ້ອງໄດ້ໃຊ້ເງິນທັງໝົດເລີຍ. ກໍເລີຍວ່າຈຳເປັນຕ້ອງໄດ້ໄປຂາຍແຮງງານ ຂາຍເວລາໃຫ້ກັບໂຮງຈັກໂຮງງານພີ່ນ້ອງ. ແຕ່ວ່າເຂດນີ້ເຂົາຈະບໍ່ອັນນັ້ນເລີຍເນາະ, ບໍ່ສົນໃຈເລີຍພີ່ນ້ອງເອີຍ. ເຂົາຈະເຮັດແຕ່ກ່ຽວກັບແບບຊີ້ແຫຼະເນາະ ທີ່ວ່າບ່າວໂນດມາຖ່າຍທຳໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງ. ເອົາ ອັນນີ້ກໍຄືວິຖີຊີວິດໄທບ້ານເຂົາເຈົ້າເນາະ, ວິຖີຊີວິດໄທບ້ານເຂົາເຈົ້າແທ້ໆເລີຍພີ່ນ້ອງເອີຍເນາະ. EP ນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງ, ພາມາເບິ່ງວິວ ແລ້ວກໍມາເບິ່ງສວນມັນເນາະ. ກໍຕ້ອງຂໍຂອບມົກຂອບໃຈໝົດສູ່ຜູ້ສູ່ຄົນເດີ ທີ່ເຂົ້າມາຕິດຕາມຮັບຊົມພີ່ນ້ອງເອີຍ. ເອົາ ເດີນທາງກັນຕໍ່ພີ່ນ້ອງ, ຝົນຕົກມາແລ້ວດຽວນີ້ເນາະ, ຢ້ານໄປລຸຍເຂດຊົນນະບົດ. ທາງນີ້ຝົນຕົກຕະຫຼອດປີເລີຍພີ່ນ້ອງເອີຍເນາະ.